ສະນັ້ນລາງວັນມາເຖິງແລ້ວ ຂໍເຊີນເລີຍ ເພາະວ່ານັກສ້ອມເສັງຂອງເຮົາມື້ນີ້ກໍມີປະມານຢູ່ 300 ກວ່ານ້ອງເນາະ ຫຼືວ່າ 300 ກວ່າຄົນທີ່ເຂົ້າຮ່ວມໃນການສ້ອມເສັງນັກຮຽນເກັ່ງປະຈຳສົກຮຽນ 2024-25 ໃນສົກນີ້. ເປົ້າໝາຍມື້ນີ້ຄືຈະພາລູກສາວໄປເສັງນັກຮຽນເກັ່ງ. ສະບາຍດີກ້ອງແດ່. ສະບາຍດີ. ໄປເສັງນັກຮຽນເກັ່ງມື້ນີ້ຄືໄປເສັງຢູ່ໂຮງຮຽນສາລະຄາມ. ອອກເດີນທາງຈາກແກ້ງປາຢ້າງ ບໍໂອ ໂຮງຮຽນ ມ.ປາຍ ບໍໂອ. ລົງໄປໄດ້ບໍ່? ໄປເຈົ້າ. ນີ້ຄູບໍ່ໃໝເດ້ ຄູໃໝ ພໍ່ບໍ່ເສຍເງິນໃດ ລູກເສຍເອງເລີຍ. ມື້ນັ້ນຕຳຫຼວດລົງມາ ເພິ່ນຊອກບ່ອນຈອດລົດບໍ່ເຫັນ ບໍ່ຮູ້ ເພິ່ນບໍ່ຮູ້ຈະຈອດບ່ອນໃດຫັ້ນນະ. ກໍເລີຍງຶດ ຕຳຫຼວດລົງມາຈອດລົດ ບໍ່ຮູ້ວ່າຊິຈອດບ່ອນໃດ ກໍລົງມາຖາມ ເພິ່ນວົນແທ້ວ່າເພິ່ນຊອກບ່ອນຈອດລົດ ເຈົ້າຂອງຍັງບໍ່ມາຮອດຊ້ຳ. ແລ້ວຈອດຢູ່ໃສ? ນີ້ ໜ້າຕົ້ນບັກກວາງ. ຖ້າເລື່ອງຂອງດີກວ່າ. ນີ້ເຫັນບໍ່? ອາຈານນີ້ນະ ລາວມັກເວົ້າກ່ອນເວລາ ເພາະວ່າລາວຮູ້ເດ້ວ່າຄົນລາວ ນັກຮຽນສາຍ. ເອີ ນັກຮຽນມັກມາຊ້າ ມີໃສ່ກະໂປງລູກນະຈ໊ະ. ມ່ວນເດ້. ນີ້ຄືທາງເຂົ້າໂຮງຮຽນສາລະຄຳ. ທີ່ຈິງມັນເປັນທາງຄອນກຣີດເດີ ຜ່ານມາ, ແຕ່ວ່າທາງອ້ອມເຂົ້າໂຮງຮຽນນີ້ເປັນທາງແດງຊື່ໆ. ຄືຕອນນີ້ເຮົາມາແຕ່ເຊົ້າ ຍັງບໍ່ທັນມີຄົນມາຫຼາຍເທື່ອ, ແຕ່ກະພໍມີລົດຈອດພໍປະມານລະ, ແຕ່ວ່າຄົນກະຖືວ່າຍັງບໍ່ທັນຫຼາຍ ເຮົາມາແຕ່ເຊົ້າເລີຍ. ອາກາດກະຄ່ອນຂ້າງໜາວ, ອາກາດກະເຢັນໆດີ. ນີ້ແມ່ນໂຮງຮຽນສາລະຄຳ. ອັນນີ້ເປັນໂຮງຮຽນມີທັງ ມ.ຕົ້ນ ແລະກະ ມ.ປາຍ, ເອີ້ນວ່າມັດທະຍົມສຶກສາສົມບູນສາລະຄຳ. ມີບັນດາອາຈານເພິ່ນມາຕ້ອນຮັບລໍຖ້າສ່ວນໜ້ອຍໜຶ່ງ. ນີ້ແມ່ນພາຍໃນເດີ່ນໂຮງຮຽນ ມສ ສາລະຄຳ, ເຊິ່ງຕອນນີ້ຍັງໂລ່ງໆຢູ່, ຍັງບໍ່ມີລົດໃຜມາ. ສວຍມາຈັກໜ້ອຍກະເລີ່ມມີຄູອາຈານທະຍອຍມາ ແລ້ວກະນ້ອງໆນັກຮຽນຂີ່ລົດ ເປັນລົດຮັບສົ່ງນັກຮຽນ ເປັນກະບະຮຸນໄດ ແລ້ວກະເດັກນ້ອຍນັກຮຽນທີ່ມີພໍ່ແມ່ມາສົ່ງ ລ້ວນແລ້ວແຕ່ເປັນນັກຮຽນເກັ່ງທັງຫຼາຍເດ້. ອັນນີ້ກະແມ່ນບັນຍາກາດເລີ່ມເຊົ້າ ທາງບັນດາຄູອາຈານ ແລະກະນ້ອງໆນັກຮຽນເລີ່ມທະຍອຍມາຫຼາຍຂຶ້ນແລ້ວ. ດ້ານນອກລົດກະເລີ່ມຈອດເຕັມລະ. ເດີ່ນໂຮງຮຽນ ອັນນີ້ແມ່ນຢູ່ສະໂມສອນທີ່ເພິ່ນຈັດຂຶ້ນມາ ຈະຢູ່ໃນໂຮງຮຽນ. ບໍ່ວ່າຈະເປັນພາກລັດ ແລະ ເອກະຊົນຂອງພວກເຮົາ ເອົາ ຂໍເຊີນເລີຍ. ບັນດາຫຼານນ້ອຍນັກຮຽນນັກສອບເສັງກໍເຊັ່ນດຽວກັນ ຂໍເຊີນມາລຽນແຖວເນາະ. ເອົາ ປ.5 ແລ້ວແມ່ນຢູ່ທາງແຖວຫຼັງຄຸນເນາະ ປ.5 ຕໍ່ມາແມ່ນ ມ.4 ສຸດທ້າຍແມ່ນ ມ.7 ເນາະ. ສະນັ້ນລາງວັນມາເຖິງແລ້ວ ຂໍເຊີນເລີຍ. ເພາະວ່ານັກສອບເສັງຂອງເຮົາມື້ນີ້ກໍມີປະມານຢູ່ 300 ກວ່ານ້ອງເນາະ ຫຼືວ່າ 300 ກວ່າຄົນທີ່ເຂົ້າຮ່ວມໃນການສອບເສັງນັກຮຽນເກັ່ງປະຈຳສົກຮຽນ 2024-25 ໃນສົກນີ້. ມີໂຮງຮຽນນານາຊາດຕ່າງໆເຂົ້າມາຮ່ວມ ເພາະວ່າໄດ້ຍິນອາຈານວ່າ ການສອບເສັງນີ້ ຖ້າຜູ້ໃດໄດ້ທີໜຶ່ງ ຈະໄດ້ລາງວັນມະຫາສານເລີຍ. ພໍດີໃນຊ່ວງເວລາທີ່ນ້ອງໆນັກຮຽນເສັງ ສອບເຂົ້າຫ້ອງເສັງນັກຮຽນເກັ່ງ ເຮົາກະບໍ່ມີຫຍັງເຮັດ ອອກມາຈິບກາເຟຢູ່ປ້ຳນ້ຳມັນພລັສ ຢູ່ໃກ້ໆປາກທາງເຂົ້າໂຮງຮຽນ ມສ ສາລະຄຳນີ້ແຫຼະ. ຖິ້ມເວລາໄປຊ່ວງໜຶ່ງ ກະຮູ້ສຶກວ່ານັກຮຽນໜ້າຈະເສັງໄດ້ລະ ເສັງແລ້ວລະ ກະເລີຍອອກໄປຮັບນ້ອງໆ ຮັບລູກສາວ. ຮ້ານກາເຟຢູ່ນີ້ກະຖືວ່າໂອເຄຢູ່ ມີບ່ອນນັ່ງຜ່ອນຄາຍ ມີຫ້ອງນ້ຳຫ້ອງໃນໃຫ້ຊຳລະຮ່າງກາຍ ກະພໍໄດ້ເວລາກະອອກໄປຈາກຄາເຟ ອອກໄປລ້ຽວຂວາ ລ້ຽວຂວາອອກໄປໜ້ອຍໜຶ່ງກະຊິໄປເຈີທາງເຂົ້າໂຮງຮຽນສາລະຄຳ. ທາງເສັ້ນນີ້ກະເປັນທາງທີ່ຈະໄປຂົວມິດຕະພາບນັ້ນແຫຼະ. ເປັນທາງດີ ເປັນທາງຢາງ ເປັນທາງຢາງຕົວນີ້ນະ ແຕ່ວ່າກໍລຽບດີ. ອາກາດມື້ນັ້ນກໍໜາວ ອາກາດເຢັນດີ ໄປມາສະດວກ. ພໍດີຢູ່ໜ້າໂຮງຮຽນນີ້ ໜ້າທາງເຂົ້ານີ້ ຈະມີຮ້ານຂາຍເຄື່ອງຢູ່ປາກທາງນີ້ຫຼາຍໆ ແຕ່ວ່າຕອນນີ້ເລີ່ມສວຍລະ ສວຍແລ້ວກໍເລີ່ມບໍ່ມີລະ ເຂົາເຈົ້າເລີກກັບບ້ານເບິດລະສ່ວນໃຫຍ່. ຕອນນີ້ເຮົາຈະບໍ່ເຂົ້າໄປທາງໃນຂອງໂຮງຮຽນ ຈະມາຈອດຢູ່ປາກທາງເຂົ້າໂຮງຮຽນ ມສ ສາລະຄຳ. ກໍຄືການທີ່ພາລູກມາເສັງນັກຮຽນເກັ່ງ ກໍບໍ່ໄດ້ຄິດດອກວ່າຈະໃຫ້ໄດ້ທີໜຶ່ງ ຫຼືຈະໄປເຂົ້າຮອບໃສເລິກໆ. ຄວາມຫວັງເລິກໆ ກໍພຽງແຕ່ຢາກໃຫ້ລູກມີກຳລັງໃຈ. ຖ້າເຍົາວະຊົນເຂົາມີກິດຈະກຳເຮັດ ເຂົາຈະຫ່າງໄກຢາເສບຕິດ. ເອົາ ນ້ອງໆກໍອອກມາແລ້ວ. ນີ້ຄືໜ້າຕາຂອງນັກຮຽນເກັ່ງ ບໍໂອ ມ.ປາຍ ບໍໂອເຮົາ. ພົບກັນໃໝ່ໃນຄລິບຕໍ່ໄປ ຢູທູບ ນິນ ສີອຳພອນ. ກົດຕິດຕາມໄວ້ເດີ້.